ຢ້ຽມ ຄັບ. ໃຫຍ່ລັກສະນະເລີຍ ໃຫຍ່ ໃຫຍ່ລັກສະນະແດ່ ໂທມາແດ່. ມີຢູ່ບໍ່? ບໍ່ມີ ບໍ່ເປັນຫຍັງໃດ. ທ່ານອິນທະຫວາເນາະ ໄປກິນເຂົ້າແລງເນາະ ອາຈານບຸນຮັກ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນ້ອມໄຫວ້ຄຸນພະສີລັດຕະນະໄຕ, ຂໍຖວາຍຄວາມເຄົາລົບຄະນະສົງ ອັນມີພະເດດພະຄຸນພະອາຈານໃຫຍ່ຊຸມແພ ກິດຕິສາໂຣ ເປັນປະມຸກປະທານຢູ່ໃນຂະນະນີ້ ພ້ອມທັງພະມະຫາເຖລານຸເຖລະທຸກອາດທຸກອົງ ດ້ວຍຄວາມເຄົາລົບນັບຖືຢ່າງສູງ ແລ້ວກໍນັບຖືຮັກແພງລູກຫຼານຈວນນີ້ ນັບຕົ້ນຍາດໂຍມເບິດທຸກຜູ້ທຸກຄົນ. ຕໍ່ໄປກໍຟັງທຳດ້ວຍຄວາມເຄົາລົບ ບໍ່ຍົກມືກໍໄດ້. ມື້ນີ້ຂ້ານ້ອຍອາດຕະມາພາບໄດ້ຮັບຄວາມເມດຕາຈາກຄະນະຈັດງານປະພຶດອຸດຖານະວິຖີ ຫຼື ງານປະລິວາສະກຳ ໃຫ້ໄດ້ມາໂອ້ມາລົມກ່າວສິ່ງລະອັນປະລະໜ້ອຍແກ່ພວກເຮົາຟັງ. ໂຕນີ້ ອັນນີ້ສຳຄັນ ງານປະພຶດອຸດຖານະວິຖີ ຫຼືວ່າງານປະລິວາສະກຳ ເປັນຫຍັງຈຶ່ງວ່າມັນສຳຄັນ? ເພາະວ່າມັນເປັນອັນນັ້ນ ມັນເປັນຮາກແກ້ວ ຮາກເປັນເຫງົ້າຂອງພະສາສະໜາ ຄູບາອາຈານເຮົາ ເປັນຮາກເປັນເຫງົ້າຂອງພະສາສະໜາ. ນີ້ ໃຫ້ພາກສ່ວນພະວິໄນນີ້ ພາກສ່ວນພະວິໄນ ພາກສ່ວນສັງຄະກຳ ຜູ້ໃດໄດ້ບວດຮຽນຂຽນອ່ານສຶກສາຮ່ຳຮຽນນີ້ ພະພຸດທະເຈົ້າເຮົາເພິ່ນປະລິນິບພານໄປໃໝ່ໆ ພວກພະມະຫາກັດສະປະ ພວກພະອານົນ ພະອຸບາລີ ພະມະຫາເຖລະທັງຫຼາຍປະຊຸມກັນ ນີ້ ຊ່ວງ 3 ເດືອນ 5 ເດືອນ 6 ເດືອນ 7 ເດືອນຫັ້ນນະ ປະຊຸມກັນ. ໂອ້ຍ ພະພຸດທະເຈົ້າເຮົາປະລິນິບພານໄປແລ້ວ ປະຊຸມກັນຊິເຮັດສັງຄາຍະນາ ລວບລວມຫຼັກທຳຄຳສອນ ພະທຳພະວິໄນນີ້ ປະຊຸມກັນຢູ່ໃນຖ້ຳສັດຕະບັນນະຄູຫານີ້ແຫຼະ. ນັ້ນນະ ຢູ່ເມືອງລາຊະຄຶກນະ ພິກຂຸສົງເຫຼົ່າພະອະລະຫັນ 500 ອົງ ຖາມກັນວ່າ ເອ ເຮົາຊິຮວບຮວມຕົວໃດກ່ອນ ລະຫວ່າງພະສູດ ພະວິໄນ ພະອະພິທຳ ແລ້ວຊິເວົ້າເລື່ອງຫຍັງກ່ອນ ຖ້າເວົ້າເປັນບ້ານເຮົານະ ນີ້ ເຮົາຊິເວົ້າເລື່ອງຫຍັງກ່ອນ? ພິກຂຸສົງເຫຼົ່ານັ້ນເຫັນດີກັນວ່າ ພະອະລະຫັນທັງຫຼາຍນະ ເຫັນດີກັນວ່າ ເຮົາຈະຕ້ອງເວົ້າເລື່ອງພະວິໄນກ່ອນ. ນີ້ໂດຍໃຫ້ເຫດຜົນວ່າ ພະວິໄນນະຄືຮາກ ຄືເຫງົ້າຂອງພະສາສະໜາ. ຍາມໃດມີພະວິໄນ ຍາມນັ້ນພະສາສະໜາກະຍັງດຳລົງຢູ່. ນີ້ໃດ ກໍພາກັນໄດ້ອັນນັ້ນ ສັງຄາຍະນາພະວິໄນ ແລ້ວກໍສັງຄາຍະນາພະສູດ ສັງຄາຍະນາພະອະພິທຳ ຕໍ່ໆກັນຂຶ້ນມາ. ເຮົາຈຶ່ງໄດ້ສຶກສາຮ່ຳຮຽນສັງຄະກຳທັງຫຼາຍກັນ ເປັນພາກສ່ວນໜຶ່ງຂອງພະວິໄນ. ນີ້ໄລ່ໄປຕັ້ງແຕ່ການຄອງຜ້າຄອງບາດ ໃຊ້ຜ້າໃຊ້ບາດ ການສັບພັດຕາ ການອີ່ຫຍັງຕ່າງໆນະ ລ້ວນແລ້ວແຕ່ຢູ່ໃນພາກພະວິໄນ. ນີ້ຄູບາອາຈານເຮົາຂ້ານ້ອຍຈຶ່ງວ່າ ງານສັງຄະກຳທີ່ເປັນການປະພຶດວຸດທານະວິຖີນີ້ ເປັນຮາກແກ້ວຂອງພະສາສະໜາ. ພວກເຮົາທັງຫຼາຍທີ່ມາປະພຶດປະຕິບັດນີ້ນະ ບໍ່ວ່າຊະວ່າຈະຕ້ອງອາບັດກັນທຸກອົງ ອາບັດສັງຄາທິເສດ. ບາງອົງກໍອາດຈະບໍ່ໄດ້ຕ້ອງກໍໄດ້ ແຕ່ວ່າຫາກຢາກມາເຂົ້າ ມາເຂົ້າຕົວໜຶ່ງ ມາເຂົ້າຮັກສາພະວິໄນ ມາເຂົ້າຕົວທີສອງ ເປັນການຂູດເກົາ ຂູດເກົາອັດຕາຕົວຕົນ. ເພາະວ່າລະບຽບຂອງການປະພຶດວຸດທານະວິຖີນີ້ ພິກຂຸຜູ້ຢູ່ບໍລິວາດ ພິກຂຸຜູ້ປະພຶດມານະ ທີ່ເຫັນໄດ້ຄັກໆ ກໍຄືຫ້າມຖຽງ ຫ້າມຖຽງອາຈານກຳ ເຫັນບໍ່? ນີ້ ຢຸດການໃຊ້ສິດທິພັນສາ ຢຸດການໃຊ້ສິດທິດ້ານພັນສາ. ນີ້ ອາຍຸພັນສາ 10 ພັນສາ 20 ພັນສາ ກໍຕ້ອງໄດ້ຕັກອາຫານຕາມຫຼັງອາຈານກຳ ເຫັນບໍ່? ນັ້ນລະເປັນການລົດອັດຕາຕົວຕົນ ລົດອັດຕະວາທຸປາທານໄປໃນໂຕ ກໍເປັນການໄດ້ຂູດເກົາ ເປັນທຸຕັງຄະອັນໜຶ່ງ ເປັນທຸດົງອັນໜຶ່ງ. ໃນງານນັ້ນນີ້ ມັນຈຶ່ງເປັນງານທີ່ດຳລົງໄວ້ເຊິ່ງພະສາສະໜາໄດ້ຫຼາຍ ຄູບາອາຈານເຮົາ. ອັນນີ້ ກໍເລີຍຢາກມາເວົ້າວ່າ ເຮັດຈັ່ງໃດພວກເຮົາຈຶ່ງຈະມີຊີວິດຢູ່ໃນພົມມະຈັນ ການປະພຶດພົມມະຈັນນີ້ ໃຫ້ແຄ້ວຄາດປອດໄພ ໃຫ້ມີຄວາມສຸກ. ຫຼືເວົ້າງ່າຍໆກໍວ່າ ເຮັດຈັ່ງໃດເຮົາບວດແລ້ວຈຶ່ງຈະບໍ່ຢາກສິກ? ນີ້ ບໍ່ແມ່ນແຕ່ນັ້ນໃດ໋ ບໍ່ແມ່ນແຕ່ຄູບາອາຈານໃດ໋ ຈົວເນນຄືກັນໃດ໋ ຈົວນ້ອຍຄືກັນໃດ໋. ເຮັດຈັ່ງໃດແລ້ວ ເຮັດຈັ່ງໃດເຮົາບວດແລ້ວຈຶ່ງຈະບໍ່ຢາກສິກ? ເຮັດຈັ່ງໃດບວດແລ້ວຈຶ່ງຈະບໍ່ຢາກສິກ? ສຳລັບພວກເຮົາເຈົ້າຂ້ອຍ ຕົວນີ້ສຳຄັນໃດ໋ນະ. ນອກຈາກບໍ່ຢາກສິກແລ້ວ ເຮັດຈັ່ງໃດການບວດຂອງເຮົາຈຶ່ງຈະມີຄວາມສຸກ? ຄົນບວດນີ້ມັນຈະເປັນແນວນີ້ ບາງພວກນີ້ບໍ່ສິກ ແຕ່ກໍບໍ່ມີຄວາມສຸກ. ບາງພວກບວດບໍ່ໄດ້ສິກ ແລ້ວຍັງມີຄວາມສຸກພ້ອມ. ນີ້ສຳຄັນເດ້. ເພິ່ນວ່ານັກບວດບາງຄົນນີ້ເຂົ້າມາບວດ ຢູ່ໄດ້ ລາວກໍບໍ່ມີຄວາມສຸກທາງໃນພ້ອມ. ເອົາ ເປັນຫຍັງຄືຢູ່ໄດ້? ຍ້ອນວ່າອາໄສພະສາສະໜາຫາຢູ່ຫາກິນ ລ້ຽງປາກລ້ຽງທ້ອງ ສິກອອກໄປມັນເຮັດວຽກເຮັດງານຍາກ ນີ້ ຢູ່ຈັ່ງຊີ້ແຫຼະ. ແຕ່ວ່າກໍບໍ່ມີຄວາມສຸກ ບໍ່ມີຄວາມສຸກຍ້ອນຫຍັງ? ຍ້ອນບໍ່ໄດ້ປະພຶດປະຕິບັດ ບໍ່ໄດ້ປະພຶດປະຕິບັດແນວໃດ ຢາກເຮັດຫຍັງກໍເຮັດ ບໍ່ໄດ້ສຳລວມໃນກາຍ ວາຈາ ໃຈ ອາບັດໜັກອາບັດເບົາອີ່ຫຍັງບໍ່ສົນ. ເຮັດຈັ່ງໃດຈະໄດ້ມີກິນມີໃຊ້ ໄດ້ລ້ຽງປາກລ້ຽງທ້ອງ ເຮັດອັນນີ້. ພວກນີ້ນະ ພະພຸດທະເຈົ້າເພິ່ນວ່າ ເປັນພວກທີ່ບວດ ຢູ່ໄດ້ແຕ່ກໍບໍ່ມີຄວາມສຸກ. ບໍ່ມີຄວາມສຸກອັນໜຶ່ງກໍຄື ມັນຈະເປັນໄຟໄໝ້ຢູ່ໃນຈິດໃນໃຈເຮົານີ້. ເຮັດຫຍັງກໍເຮັດຫັ້ນນະ. ອີກພວກໜຶ່ງບາດນີ້ຢູ່ໄດ້ ບໍ່ມີຄວາມສຸກຢູ່ ຄວາມສຸກທີ່ເປັນນິລະມິດສຸກນະ ຄວາມສຸກທີ່ເກີດຂຶ້ນພາຍໃນນະ ບໍ່ໄດ້ມີ ແຕ່ວ່າຫັ້ນບໍ່ໄດ້ເຮັດຜິດສິນ. ບາງຜູ້ບາງຄົນຢາກສິກ ກໍອົດເອົາ ບໍ່ຍອມເຮັດຜິດສິນ ບໍ່ຍອມເຮັດຜິດພະວິໄນຕ່າງໆ ອົດ ອັນນີ້ກໍໜ້າສັນເສີນຢູ່ນີ້ ແຕ່ວ່າກໍຍັງບໍ່ມີຄວາມສຸກ. ບັດນີ້ນັກບວດອີກພວກໜຶ່ງຢູ່ໄດ້ ແລ້ວກໍມີຄວາມສຸກ ພໍໃຈກັບການບວດ. ອັນນີ້ປະເພດນີ້ກໍມີສອງຄືກັນ ມີສອງລັກສະນະຄືກັນ. ລັກສະນະທີໜຶ່ງນີ້ ຢູ່ໄດ້ພໍໃຈກັບການບວດ ແຕ່ບາດນີ້ກໍບໍ່ໄດ້ຕັ້ງຢູ່ໃນສິນໃນທຳ ພໍໃຈກັບການລະເມີດສິກຂາບົດວິໄນ ບໍ່ໄດ້ສົນສິກຂາບົດວິໄນ. ນີ້ ຢ່າງຈົວເນນນີ້ນະ ອາດຕະມາສັງເກດເຫັນ ເຄີຍເອີ້ນຈົວເຂົາມາຖາມ ເປັນຫຍັງຄືກິນເຂົ້າແລງ? ມັນຢາກ ວ່າຊັ້ນ. ຖາມອົງໜຶ່ງວ່າ ເປັນຫຍັງຄືກິນເຂົ້າແລງ? ມັນລືມ ວ່າຊັ້ນ. ຮອດຍາມມາກໍບໍ່ໄດ້ຫິວດອກ ເຂົາວ່າຊັ້ນ. ແຕ່ວ່າມັນຫາກຢາກ ມັນຢາກເຮັດ ວ່າຊັ້ນ. ໄດ້ເຮັດແລ້ວມັນຮູ້ສຶກວ່າມັນນອນຫຼັບ ວ່າຊັ້ນ. ບາງຄົນຫັ້ນນະ ມີເດ້ ນີ້ ໄດ້ລ່ວງລະເມີດສິກຂາບົດວິໄນນີ້ ມັນຮູ້ສຶກວ່າດີໃຈ ບາງຄົນຫັ້ນນະ ມີເດ້. ນີ້ ອີກພວກໜຶ່ງຢູ່ໄດ້ແລ້ວກໍມີຄວາມສຸກ ຍ້ອນເກີດຄວາມສຸກທີ່ເປັນນິລະມິດສຸກ ທີ່ໄດ້ປະພຶດສິນປະພຶດທຳ ຮັກສາສິນ ຈະເລີນສະມາທິພາວະນາ. ນີ້ ນັກບວດໃນສີ່ປະເພດນີ້ ພວກເຮົາຈະຢູ່ໃນປະເພດໃດ? ນີ້ຄູບາອາຈານເຮົາ ນັກບວດໃນສີ່ປະເພດນີ້ ເຮົາຈະຢູ່ໃນປະເພດໃດ? ຢູ່ໄດ້ ແຕ່ບໍ່ມີຄວາມສຸກ ນີ້ກໍຍັງບໍ່ທັນປອດໄພ. ຢູ່ໄດ້ມີຄວາມສຸກ ຫາກເປັນຜູ້ລ່ວງລະເມີດສິກຂາບົດວິໄນ ກະຍັງບໍ່ປອດໄພ. ນີ້ແຫຼະເປັນນັກບວດສຸດທ້າຍ ມີຄວາມສຸກອັນເນື່ອງຈາກໄດ້ ເປັນຜູ້ບໍລິສຸດດ້ວຍສິນ ເປັນຜູ້ມີສະມາທິ ມີປັນຍາ ອັນນີ້ນີ້ຊິປອດໄພເດ້ ໂຕນີ້ໄດ໋. ພວກເຮົາທັງຫຼາຍມາປະພຶດອຸດຖານະວິຖີ ຄືວິທີການທີ່ຈະອອກຈາກອາບັດໜັກ ຄືສັງຄາທິເສດນີ້ ກະຢາກໃຫ້ມຸ່ງເນັ້ນເອົາໂຕນີ້ແຫຼະ ນີ້ ຢູ່ໃນພົມມະຈັນໄດ້ ບໍ່ຄິດຢາກສິກຂາລາເພດ ຈິດໃຈສະຫງົບອົມເຢັນ ສິກຂາບົດວິໄນກໍບໍ່ລ່ວງລະເມີດ. ຖ້າເຮົາເຮັດໄດ້ໂຕນີ້ ໂອ້ຍ ເປັນຄວາມງາມຂອງພະສາສະໜາ ເປັນການສົ່ງເສີມໃຫ້ອາຍຸພະສາສະໜາໝັ້ນຄົງ ນີ້ ນັ້ນ ເປັນແນວນັ້ນໄດ໋ ຄູບາອາຈານອອກຕົນຍາດໂຍມເຮົາ ຈົວນີ້ຄືກັນ ເຮົາຢູ່ໄດ້ ເຮົາຈະຢູ່ໄດ້ແນວໃດ? ຊີວິດທີ່ຖືພົມມະຈັນ ພົມມະຈັນຄືການຄອງຊີວິດແບບພວກເຮົານີ້ນະ ເປັນນັກບວດ ຢູ່ໃນເສຂະ ເພິ່ນເອີ້ນເສຂະປະຕິປະທາສູດ ມັນຈະມີຢູ່ ເສຂະປະຕິປະທາສູດ ຢູ່ໃນມັດຊິມະນິກາຍ. ທີນີ້ ພະອານົນເປັນຜູ້ສະແດງ ໂຕນີ້ ພະອານົນເປັນຜູ້ສະແດງທຳໄວ້. ພະພຸດທະເຈົ້າເພິ່ນແນະນຳໃຫ້ພະອານົນເປັນອົງສະແດງ. ເລື່ອງມັນມີຢູ່ວ່າ ໃນສະໄໝໜຶ່ງນັ້ນ ພະເຈົ້າມະຫານາມນີ້ ອັນເປັນເຊື້ອສາຍຂອງພະພຸດທະເຈົ້າເຮົານະ ຊາວສາກະຍະ ສະຫຼອງຜາສາດໃໝ່ ລາຊະວັງໃໝ່ນະ ກໍເລີຍມົນພິກຂຸສົງອົງຄະເຈົ້າ ອັນມີພະພຸດທະເຈົ້າເຮົານີ້ເປັນປະມຸກເປັນປະທານ ໄປໃຊ້ສອຍກ່ອນ. ໄປໃຊ້ສອຍໃນໝ່ອງນີ້ກໍຄືມົນໄປເຮັດສັງຄະທານໃຫຍ່ ມົນໃຫ້ພະສົງອົງຄະເຈົ້າໄດ້ໄປສັນອາຫານ ໄດ້ໄປຍ່າງຈົງກົມ ໄດ້ໄປນັ່ງສະມາທິຢູ່ໃນຜາສາດນັ້ນ. ນີ້ພວກພໍ່ແມ່ປະຊາຊົນ ພວກຊາວສາກະຍະທັງຫຼາຍກໍມາຟັງທຳນຳ 7 ມື້ ເພິ່ນສະຫຼອງຜາສາດເພິ່ນຫັ້ນນະ. ນີ້ອອກຕົນຍາດໂຍມເຮົາ ບັດນີ້ມີມື້ໜຶ່ງ ພະພຸດທະເຈົ້າກໍເລີຍແນະນຳໃຫ້ອັນນັ້ນ ພະອານົນນີ້ໄດ້ສະແດງທຳໂຜດ ພິກຂຸສົງແດ່ ຍາດໂຍມແດ່ທີ່ມາຟັງທຳ ພຸດທະເຈົ້າເພິ່ນກໍເລີຍສະແດງເສຂະປະຕິປະທາ ນີ້ ເສຂະປະຕິປະທາສູດ ເວົ້າເລື່ອງທຳຂອງຜູ້ທີ່ຍັງເປັນເສຂະບຸກຄົນຢູ່. ເສຂະບຸກຄົນຄືຄົນແນວໃດ? ຄືຄົນທີ່ຍັງບໍ່ທັນໄດ້ເປັນພະອະລະຫັນ. ພວກເຮົາມີອົງໃດແລ້ວເປັນພະອະລະຫັນຢູ່ນຳກັນນີ້? ມີຫຼາຍຢູ່ເນາະ ຂ້ານ້ອຍເນາະ ຫັນຊ້າຍຫັນຂວາ ຫັນຊ້າຍຫັນຂວາ ນີ້ ເພິ່ນສະແດງໃຫ້ຄົນທີ່ຍັງບໍ່ທັນເປັນພະອະລະຫັນ ອັນນັ້ນເຂົາເອີ້ນເສຂະບຸກຄົນ. ຖ້າເປັນອະລະຫັນແລ້ວ ເພິ່ນກໍເອີ້ນອະເສຂະບຸກຄົນ. ເສຂະບຸກຄົນຄືຄົນທີ່ຍັງຈະຕ້ອງສຶກສາ ຍັງຈະຕ້ອງປະພຶດປະຕິບັດ ພາກພຽນຂູດເກົາອາສະວະກິເລດໃຫ້ເບິດໄປ. ຍັງມີກິດທີ່ຈະຕ້ອງເຮັດຢູ່. ອະເສຂະບຸກຄົນຄືບຸກຄົນທີ່ບໍ່ຕ້ອງໄດ້ສຶກສາ ເບິດກິດເບິດວຽກທີ່ຈະຕ້ອງປະພຶດປະຕິບັດໃນດ້ານການຂູດອາສະວະກິເລດອອກຈາກໃຈຫັ້ນນະ. ພະອານົນເພິ່ນສະແດງເສຂະປະຕິປະທາ ເພື່ອໃຫ້ພິກຂຸສົງໄດ້ໝັ້ນຄົງ ໄດ້ພໍໃຈ ຢູ່ກັບການບວດ, ຢູ່ກັບການປະພຶດພົມມະຈັນ. ຫຼືເວົ້າງ່າຍໆກໍຄື ສະແດງຂໍ້ປະຕິບັດເພື່ອທີ່ຈະເຮັດໃຫ້ເຮົານີ້ບໍ່ຢາກສິກ. ເວົ້າງ່າຍໆ ກໍຄູບາອາຈານເຮົາເວົ້າແບບແປນໆ ກໍຄື ຖ້າຜູ້ໃດເຮັດໄປຕາມເສຂະປະຕິປະທານີ້ ຈະເຮັດໃຫ້ເຮົາບໍ່ຢາກສິກ. ນີ້ ໃນເສຂະປະຕິປະທາສູດນີ້ ເພິ່ນຈະຂຶ້ນຕົ້ນດ້ວຍຄຳວ່າ ພິກຂຸໃດມີອິນຊີສັງວະລະ ນີ້ເຫັນບໍ່? ເປັນຜູ້ສຳລວມດ້ວຍອິນຊີ ຕາ ຫູ ດັງ ລີ້ນ ກາຍ ໃຈ. ນີ້ ສຳລວມຕາ ຫູ ດັງ ລີ້ນ ກາຍ ໃຈ. ນີ້ ຂໍ້ປະຕິບັດໂຕທຳອິດເລີຍເດ້ນີ້ ສຳລວມແນວໃດ? ບໍ່ໃຫ້ຕາເບິ່ງບໍ? ບໍ່ໃຫ້ຫູຟັງບໍ? ຄືຊິເປັນໄປໄດ້ຍາກເນາະ ຄູບາອາຈານເຮົາ. ບໍ່ໃຫ້ຕາເບິ່ງ ບໍ່ໃຫ້ຫູຟັງນີ້ ຄືຊິເປັນໄປໄດ້ຍາກ. ເພິ່ນໃຫ້ສຳລວມຕາ ຫູ ດັງ ລີ້ນ ກາຍ ໃຈນີ້ ບໍ່ໃຫ້ຍິນດີຍິນຮ້າຍ. ຟັງດີໆເດ້. ບໍ່ໃຫ້ຊັງ ເວົ້າງ່າຍໆກະ ບໍ່ໃຫ້ຮັກ ບໍ່ໃຫ້ຊັງ ເວົ້າເປັນພາສາບ້ານເຮົານະ. ເວລາຕາໄດ້ເຫັນຮູບ ຫູໄດ້ຍິນສຽງ ດັງໄດ້ດົມກິ່ນ ລີ້ນໄດ້ຊິມລົດ ກາຍໄດ້ສຳຜັດເຢັນຮ້ອນອ່ອນແຂງ ໃຈໄດ້ນຶກຄິດສິ່ງຕ່າງໆ. ເພິ່ນເອີ້ນໃຈໄດ້ສຳຜັດກັບທຳມາລົມ ບໍ່ໃຫ້ມັນຍິນດີຍິນຮ້າຍ. ໂຕນີ້ປະຕິບັດຍາກ ຍາກເດ້ ຂ້ານ້ອຍ ພໍ່ແມ່ຄູບາອາຈານເຮົາ ໃນອິນຊີສັງວອນ ປະຕິບັດຍາກ ຍາກ. ຢ່າງພະໜຸ່ມນິດໜ້ອຍນີ້ກໍ ໂອ້ຍ ໄປເຫັນພວກຜູ້ສາວງາມໆນີ້ນະ ໂອ້ຍ ມານັ່ງສະມາທິນີ້ຕິດຕາຢ່າງໜ້ອຍນີ້ ໂອ້ໂຕເນາະ ເນາະ ຍາທ່ານບຸນຮັກເນາະ ຕອນເປັນພະໜຸ່ມນິດໜ້ອຍ ເປັນແນວນັ້ນໃດ໋. ແຕ່ວ່າເຮົາກໍຕ້ອງສັງວອນລະມັດລະວັງ ບໍ່ໃຫ້ມັນຍິນດີຍິນຮ້າຍ ມີສະຕິກຳກັບໄວ້. ຕັ້ງແຕ່ໄປບິນທະບາດມາຕັກອາຫານ ເຮົາສັງເກດເບິ່ງຈິດເບິ່ງໃຈເຮົາໂລດ ສັງລວມລະມັດລະວັງ ຄືການແນມມາເບິ່ງຈິດເບິ່ງໃຈເຮົາໃນພາກຂອງການປະຕິບັດ. ໃນພາກຂອງການປະຕິບັດ ມາແນມເບິ່ງໃຈຂອງເຮົາ ເວລາຕາ ຫູ ດັງ ລີ້ນ ກາຍ ໃຈນະ ມັນໄປສຳຜັດກັບອາລົມທາງນອກຫັ້ນນະ ມາເບິ່ງໃຈເຮົາພີ້ເດ້ ເບິ່ງວ່າມັນຮັກຫຼືມັນຊັງ. ມັນຮັກຫຼືມັນຊັງ? ຖ້າຄວາມຮັກເກີດຂຶ້ນກໍວາງມັນລົງ, ຄວາມຊັງເກີດຂຶ້ນກໍວາງມັນລົງ. ອັນນັ້ນຄືອິນຊີສັງວອນ ຈະເຮັດໃຫ້ກິເລດ ຈະເຮັດໃຫ້ຕັນຫານະ ມັນບໍ່ມີອິດທິພົນຕໍ່ຊີວິດເຮົາ. ໄຫຼໄປຕັ້ງແຕ່ເຮົາຍ່າງໄປບິນທະບາດ ເຂົ້າບ້ານ ຕັກອາຫານ ອາບນ້ຳ ສົນທະນາປາໄສນັ້ນນີ້ກັນທັງເບິດ. ຕັກອາຫານກໍລອງເບິ່ງກໍໄດ້ ພໍ່ແມ່ຄູບາອາຈານເຮົາ ຖ້າຜູ້ໃດສັງເກດ ສັງເກດເບິ່ງໃຈຕົວເອງຫັ້ນນະ. ເຮົາໄປຕັກອາຫານ ຈັບເຂົ້າ ແນມໄປເບິ່ງໂຕະກ່ອນໄດ໋ ແນມເບິ່ງອາຫານໃນໂຕະ ກະບາງອົງ ບາງອາດ ບາງອົງກະ ໂຕໃດແຊບນີ້ມັນຊິ ໂອ້ຍ ກູຊິເອົາໂຕນີ້ແຫຼະ. ນີ້ ມັນຕັດສິນໃຈໄວ້ ໂຕໃດທີ່ເຮົາມັກ ເຮົາເຄີຍກິນ ມັນຕັດສິນໃຈໄວ້ກ່ອນແຫຼະ. ໂອ້ຍ ໝູ່ຢ່າຟ້າວເອົາເບິດເດີ ຖ້າຜູ້ຢູ່ທາງຫຼັງກະ ໂອ້ຍ ເຊັດເບິດກ່ອນລະເນາະ. ນີ້ເດ້ ນີ້ ມັນຈະເປັນລັກສະນະນີ້. ອັນອື່ນກໍຄືກັນ ໃນພາກຂອງການປະຕິບັດ ຕາ ຫູ ດັງ ລີ້ນ ກາຍ ໃຈ ອັນດຽວກັນ. ເວລາມັນໄປສຳຜັດກັບຮູບ ສຽງ ກິ່ນ ລົດ ໂຜດຖຳພະ ທຳມາລົມນະ ໃຫ້ເຮົາລະວັງ ບໍ່ໃຫ້ຍິນດີ ບໍ່ໃຫ້ຍິນຮ້າຍ ຫຼື ບໍ່ໃຫ້ຮັກ ບໍ່ໃຫ້ຊັງ. ນີ້ ບໍ່ໃຫ້ຮັກ ບໍ່ໃຫ້ຊັງ. ອັນນີ້ແຫຼະເປັນການປະຕິບັດ ເປັນເສຂະປະຕິປະທາອັນໜຶ່ງທີ່ຈະເຮັດໃຫ້ຊີວິດພົມມະຈັນເຮົາຢູ່ໄດ້. ນີ້ສຳຄັນໃດ໋ ຢູ່ວັດຢູ່ວາ ໄປຫັ້ນໄປນີ້ ອິນຊີສັງວອນນີ້ ມັນບໍ່ແມ່ນທຳມະດາ. ນີ້ ພະພຸດທະເຈົ້າເພິ່ນສອນພະພາຫິຍະນີ້ ກໍໂຕອິນຊີສັງວອນນີ້ແຫຼະ ເນື້ອຫາສາລະຂອງມັນກໍຄັກແລ້ວແຫຼະ. ນີ້ ພະພາຫິຍະນີ້ ໂອ້ຍ ເດີນທາງມາໄກໆ ໄປເຂົ້າເຝົ້າພະພຸດທະເຈົ້າ. ພະພຸດທະເຈົ້າຕອນນັ້ນເພິ່ນປະທັບຢູ່ວັດພະເຊຕະວັນ ໄປຮອດພະແຈ້ງພໍດີ. ນີ້ແຈ້ງພໍດີ ພະພຸດທະເຈົ້າເພິ່ນກໍອອກບິນທະບາດແລ້ວເນາະ ເຂົ້າໄປກໍເຫັນຄົນວັດແດ່ ເຫັນພະສົງອົງຄະເຈົ້າແດ່ ກໍຖາມ ພຸດທະເຈົ້າຢູ່ໃສ? ໄດ້ຮັບຄຳຕອບວ່າ ເວລານີ້ເພິ່ນໄປບິນທະບາດຢູ່ບ້ານ ເຂົ້າບ້ານໄປບິນທະບາດ ຫອບນຳໄປເສັ້ນເໜືອເສັ້ນໃຕ້ ໄປພໍ້ພະພຸດທະເຈົ້າຢູ່ກາງທາງ ກໍໄປຖາມທຳ ຖາມຂໍ້ປະຕິບັດ ນີ້ ໄປຖາມຂໍ້ປະຕິບັດນີ້ ເນື້ອຫາທີ່ພະພຸດທະເຈົ້າເພິ່ນສະແດງກໍຄືການສຳລວມອິນຊີ. ເພິ່ນບອກວ່າແນວໃດ? ເພິ່ນບອກພະພາຫິຍະ ເມື່ອໃດຕາໄດ້ເຫັນຮູບ ກໍພຽງແຕ່ວ່າໄດ້ເຫັນ ສັກແຕ່ວ່າໄດ້ເຫັນ. ຕາເຫັນຮູບກໍພຽງແຕ່ວ່າໄດ້ເຫັນ, ຫູໄດ້ຍິນສຽງກໍພຽງແຕ່ວ່າໄດ້ຍິນ, ດັງໄດ້ດົມກິ່ນກໍພຽງແຕ່ວ່າໄດ້ດົມ, ກາຍສຳຜັດເຢັນຮ້ອນອ່ອນແຂງ, ໃຈໄດ້ນຶກຄິດໝູ່ນີ້ກໍພຽງແຕ່ວ່າສ່ຳນັ້ນ, ບໍ່ມີຕົວເຮົາ, ບໍ່ມີຕົວເຂົາ. ຖ້າທ່ານເຮັດໄດ້ແບບນີ້ ທ່ານຈະຢູ່ເໜືອມັດຈຸລາດ. ເວົ້າກັບພະພາຫິຍະ. ນີ້ລະຄືຫຼັກຂອງການສຳລວມອິນຊີ. ຕາເຫັນຮູບກໍພຽງແຕ່ວ່າເຫັນ, ບໍ່ໃຫ້ມັນເກີດມັນຮັກ, ບໍ່ໃຫ້ເກີດມັນຊັງ, ເຫັນຊື່ໆ. ຜູ້ໃດສຳລວມອິນຊີໄດ້ນີ້ ໂອ້ ຊິຢູ່ມີຄວາມສຸກ. ອັນນີ້ຊິເລົ່າປະສົບການອັນໜຶ່ງໃຫ້ທາງເຮົາຟັງ. ຄູບາອາຈານເຮົາ ພວກຍາທ່ານຂັນ ໜ້າຈະເຄີຍໄດ້ໄປຮ່ວມກັນຢູ່ຕອນໜຶ່ງ. ນີ້ ຜູ້ເພິ່ນສຳລວມດອກ. ມັນມີງານອັນໜຶ່ງ ບໍ່ເອີ່ຍຊື່ງານເພິ່ນຊະ. ມີງານງານໜຶ່ງ ຄູບາອາຈານເຮົາ ໃນງານນັ້ນ ຄູບາອາຈານເນາະ ໄປໂຮມກັນ ເຂົາເຈົ້າກໍຖວາຍທານທັງຫຼາຍ. ບັດນີ້ ເຈົ້າຂອງງານນັ້ນນະ ກຳລັງຊິສັນເຂົ້າເນາະ ກຳລັງຊິສັນເຂົ້າ ເຈົ້າຂອງງານກໍຂໍໂອ້ຂໍລົມແດ່ໜ້ອຍໜຶ່ງ. ກໍລັກສະນະຂອງການເປີດໃຈ ໂອ້ລົມຢູ່ໜ້ອຍໜຶ່ງນະ. ເພິ່ນກໍຈັບໄມຂຶ້ນມາ ທີ່ເປັນເຈົ້າຂອງງານ ເວົ້າກະແທກແດກດັນ ນັ້ນນີ້ ຫຼາຍສິ່ງຫຼາຍຢ່າງຢູ່ໃນງານຫັ້ນນະ. ເວົ້າໃນງານນີ້ ເຮັດໃຫ້ເກີດສາລະພັດຢ່າງຄວາມບໍ່ສະບາຍໃຈ, ເກີດຄວາມບໍ່ສະບາຍໃຈແກ່ພະສົງອົງຄະເຈົ້າ ມັກຫຼາຍໆໃນງານນະ. ສັນບາງອາດບາງອົງກໍສັນເຂົ້າບໍ່ໄດ້ ຈົນສັນເຂົ້າບໍ່ແຊບນະ. ແຕ່ວ່າມີພໍ່ແມ່ຄູບາອາຈານອົງໜຶ່ງ ເພິ່ນນະ ສັນເຂົ້າເສີຍ ສັນເຂົ້າອີ່ມຕາມຫຼັງໝູ່ຊ້ຳ ເລີກຕາມຫຼັງໝູ່. ແລ້ວງານອອກມາກໍ ໂອ້ຍ ໃຜກໍຊຸບຊິບ ຊຸບຊິບກັນ ໂອ້ ຄືເວົ້າແນວນັ້ນ ຄືໄປເວົ້າແນວນັ້ນ ອາຈານອົງນັ້ນຄືເວົ້າແນວນີ້ຫວາ ຄືບໍ່ເຫັນເຄົາລົບພໍ່ແມ່ຄູບາອາຈານນັ້ນນີ້ແຫຼະ ໃຜກໍເວົ້າຊຸບຊິບ ຊຸບຊັບ. ພໍ່ແມ່ຄູບາອາຈານ ພວກໝູ່ຂ້ານ້ອຍກໍໄປຖາມນະ ໄປຖາມອົງທີ່ສັນເຂົ້ານະ ສັນເຂົ້າເລີກຊ້າກວ່າໝູ່ນະ. ອາຈານ ໄດ້ຍິນເພິ່ນເວົ້າຫຍັງຢູ່ບໍ່ວະ ເຂົ້າໃຈເພິ່ນເວົ້າຫຍັງຢູ່ບໍ່ ເພິ່ນຄືເວົ້າແນວນັ້ນ? ອາຈານອົງນັ້ນເພິ່ນປະພຶດປະຕິບັດສາຍອິນຊີສັງວອນ ສາຍໜໍຫັ້ນນະ ເຮົາເຄີຍໄດ້ຍິນຄຳວ່າສາຍໜໍບໍ່? ພອງໜໍ ຍຸບໜໍ ແລ້ວຕາເຫັນຮູບກໍໄດ້ເຫັນໜໍ ຫູໄດ້ຍິນສຽງກໍໄດ້ຍິນໜໍຫັ້ນນະ. ໄປຖາມເພິ່ນວ່າ ເພິ່ນເວົ້າຫຍັງ? ມາຖາມຄືນອີກເດ້ ອົງນັ້ນນະ. ຈັກໃດ ເຮົາບໍ່ຮູ້ໃດວ່າຊັ້ນ. ໂອ້ ພວກໝູ່ທັງຫຼາຍນີ້ ໂອ້ ອັດສະຈັນຢູ່ໃດ ຂ້ານ້ອຍກໍຍັງອັດສະຈັນ. ໂອ້ ເພິ່ນບໍ່ເຂົ້າໃຈເລີຍ. ອາຈານອົງນັ້ນນະບໍ່ເຂົ້າໃຈເລີຍ ບໍ່ເຂົ້າໃຈເລີຍວ່າເຈົ້າຂອງງານນະເພິ່ນເວົ້າຫຍັງ. ເປັນຫຍັງຈຶ່ງບໍ່ເຂົ້າໃຈ? ຍ້ອນສຽງມາກະທົບຫູກໍໄດ້ຍິນໜໍນະ. ໂຕນີ້ ຕາໄດ້ເຫັນກໍເຫັນໜໍ. ອັນນີ້ເປັນລັກສະນະໜຶ່ງດອກ ແຕ່ວ່າເລື່ອງຂອງອິນຊີສັງວະລະນີ້ ມັນຈະກວ້າງເລິກກວ່ານີ້. ແຕ່ທີ່ແນ່ນອນ ຜູ້ໃດສຳລວມຕາ ຫູ ດັງ ລີ້ນ ກາຍ ໃຈໄດ້ແລ້ວ ຄົນນັ້ນຈະຢູ່ເປັນສຸກ. ຖ້າເປັນພະສົງອົງຄະເຈົ້າເຮົານີ້ກໍ ໂອ້ຍ ບໍ່ຕ້ອງຫ່ວງດອກ ເລື່ອງທີ່ວ່າຊິຢາກສິກນະ ເກີດຂຶ້ນໄດ້ຍາກ ຖ້າອິນຊີສັງວອນເຮົາມີ. ນີ້ເປັນເສຂະປະຕິປະທາຂໍ້ໜຶ່ງເລີຍ. ຕໍ່ໄປເພິ່ນກໍບອກ ພິກຂຸເຫຼົ່າໃດເປັນຜູ້ສົມບູນດ້ວຍສິນ. ນີ້ເວົ້າເລື່ອງສິນອີກບາດນີ້ ສິນບໍ່ດ່າງບໍ່ດຳ ສິນບໍລິສຸດບໍ່ຂາດຈ່ອງປ່ອງຈ່ອງແປ່ງ ກໍຈະເຮັດໃຫ້ເຮົານັ້ນສະບາຍໃຈ. ຄູບາອາຈານເຮົາ ຍາຄູຍາຊານີ້ນະ ຈົວນີນເຮົານີ້ ອາດຕະມາເຄີຍເວົ້າຢູ່ ມັນຕ່າງຈາກຄາລະວາດຍາດໂຍມຫຼາຍ ໂດຍສະເພາະໃນດ້ານສິນນີ້ ຍາດໂຍມນີ້ນະ ຊິເຮັດຜິດມາປານໃດກໍຕາມ ສິນຫ້ານະເຈົ້ານະ ຊິໄປຫາຂ້າ ຫາປຸ້ນ ຫາຈີ້ ຫາຕີ ຫາຂົ່ມຂືນໃຜກໍຊ່າງ ຖ້າສຳນຶກໄດ້ ນີ້ ສຳນຶກໄດ້ ຕັ້ງຈິດຕັ້ງໃຈ ສຳລວມຄືນ ສະມາທານຄືນ ກໍໄດ້ ນີ້ ແຕ່ວ່າບາບຍັງບໍ່ທັນເບິດໃດ ແຕ່ວ່າມັນສາມາດສະມາທານຄືນໃໝ່ໄດ້ ສິນເຈົ້ານະ. ແຕ່ວ່າບາບອະກຸສົນທີ່ເຮັດກໍຍັງບໍ່ທັນເບິດໃດ ນີ້ ແຕ່ຈົວ ແຕ່ພໍ່ແມ່ຄູບາອາຈານເຮົານີ້ ພັດບໍ່ແມ່ນແນວນັ້ນ ໃນດ້ານສິນສິກຂາບົດນີ້ ຖ້າໄປຫຼົງເຮັດອາບັດໜັກ ທີ່ແກ້ໄຂບໍ່ໄດ້ ໂດຍສະເພາະປາລາຊິກນີ້ນະ ນີ້ໄດ້ປະໝາດພາດພັ້ງ ໄປເສບເມຖຸນ ຈັ່ງຊີ້ຫັ້ນນະ ຊິມາສະມາທານຄືນບໍ່ໄດ້. ຂາດຈາກຄວາມເປັນພະ ຂາດຈາກຄວາມເປັນຈົວ ນີ້ ຊິມາສະມາທານຄືນ ຄືສິນຫ້າ ສິນແປດນີ້ບໍ່ໄດ້. ນີ້ຄືຂໍ້ແຕກຕ່າງອັນໃຫຍ່ຫຼວງເລີຍ. ນີ້ ບາດນີ້ ອາບັດບາງອາບັດ ທີ່ໜັກໆນະ ກໍຊິສະມາທານຄືນແບບພໍ່ອອກແມ່ອອກ ໄປສັບປະຕົງປະຕານີ້ກໍຊິແລ້ວ ກໍບໍ່ແລ້ວ. ຢ່າງໃນສັງຄາທິເສດນີ້ ໄດ້ມີເຈດຕະນາເຮັດນ້ຳອະສຸຈິເຄືອນຈັ່ງຊີ້ ມີຈິດຄິດກຳໜັດຈີບສາວຈັ່ງຊີ້ ຈັບຕ້ອງກາຍຍິງດ້ວຍຄວາມກຳໜັດຈັ່ງຊີ້. ຖ້າເຮົາລະວັງນະ ຈີບສາວນະ ບາງຄົນກໍ ໂອ້ຍ ນ້ອງຮັກເອື້ອຍຮັກຫຼາຍຄືຫຍັງນີ້ ຫັ້ນນະ ຮັກໄປຮັກມາບໍ່ແນ່ເດ້ ບາງເທື່ອກໍເອື້ອຍຮັກ ຮັກເອື້ອຍກໍມີ ສົມມຸດຫັ້ນນະ ນີ້ ນັ້ນລະຈັ່ງວ່ານີ້ ເຮົາວ່າຊິສະມາທານຄືນບໍ່ໄດ້ ຕ້ອງໄດ້ມາຝຶກອຸດຖານະວິຖີ ເຮັດໄປຕາມກົນໄກພະວິໄນທີ່ພຸດທະເຈົ້າເພິ່ນໄດ້ສະແດງໄວ້. ນີ້ ສິນນີ້ກໍເປັນເຫດເປັນປັດໄຈອັນໜຶ່ງ ທີ່ຜູ້ໃດໄດ້ສຳລວມລະມັດລະວັງ ເຮັດໃຫ້ມັນບໍລິສຸດ ກໍເຮັດໃຫ້ເຮົານີ້ຢູ່ໄດ້ເຫິງ. ຢ່າງພິກຂຸພວກເຮົານີ້ ຖ້າຜູ້ໃດໄປໝົກໝຸ່ນຢູ່ກັບເດຍລະສານຄາຖາຫຼາຍນະ ເດຍລະສານຄາຖາມີອີ່ຫຍັງແດ່? ຢ່າງເຊັ່ນວ່າໝົກໝຸ່ນຢູ່ແຕ່ກັບການສູດລົດນ້ຳ ໝົກໝຸ່ນຢູ່ແຕ່ກັບການເສຍເຄາະສະເດາະເຂັນ ນີ້ ອັນນີ້ກະມີໂອກາດທີ່ຈະເສື່ອມຈາກພົມມະຈັນ ມີໂອກາດເດ້ ແຕ່ບາງອົງກໍຢູ່ໄດ້ ຢູ່ໄດ້. ມັນມີຫຼາຍເຫດຫຼາຍປັດໄຈ ແບບທີ່ໄດ້ເວົ້າ ພິກຂຸສີ່ປະເພດທີ່ຂ້ານ້ອຍໄດ້ວ່າ ຢູ່ໄດ້ ນີ້ ເຫັນບໍ່? ສິນຈຶ່ງເປັນປະຕິປະທາອັນໜຶ່ງ ທີ່ຜູ້ໃດໄດ້ເຮັດ ໄດ້ສຳລວມ ເຮັດໃຫ້ບໍລິສຸດແລ້ວ ເຮັດໃຫ້ເຮົາຢູ່ໃນພະສາສະໜາໄດ້ເຫິງ. ຕໍ່ໄປເພິ່ນກໍບອກ ພິກຂຸໃດຈະເລີນຊານ ມີຊານສີ່ເປັນບາດຖານ ນີ້ ຊານການຈະເລີນສະມາທິ ຄູບາອາຈານຂ້ານ້ອຍມັກເວົ້າຢູ່ ມັກເວົ້າຢູ່ເລື້ອຍໆວ່າ ສິນນີ້ຄືກັນກັບຮົ້ວ ຄືກັນກັບຮົ້ວ. ຈິດຂອງເຮົານັ້ນນະ ຈິດທີ່ຍັງບໍ່ທັນໄດ້ຝຶກນະ ຖ້າບໍ່ມີຮົ້ວຂັງມັນ ມັນຕຽມແຕ່ຊິແຫກຄອກ. ຖ້າເຮົາຝຶກຍັງບໍ່ທັນໄດ້ ໃນຈິດນັ້ນນີ້ນະ ຕຽມແຕ່ຊິແຫກຄອກຢູ່ຕະຫຼອດ. ຈຶ່ງຕ້ອງມີຂໍ້ປະພຶດປະຕິບັດ ກໍຄືສິນນັ້ນມາຄວບຄຸມໄວ້. ສິນດີ ຂໍ້ປະຕິບັດດີ ກໍຄືກັນກັບຮົ້ວດີ ຈິດກໍອອກໄປບໍ່ໄດ້. ສະມາທິນະຄືກັນກັບອາຫານ ອາຫານຫຼໍ່ລ້ຽງຈິດ ໃຫ້ມັນເອິບອີ່ມ ໃຫ້ມັນພໍໃຈ. ເຮົາຄືກັນ ຜູ້ໃດມີສະມາທິນີ້ນະ ໂດຍສະເພາະໄດ້ຈະເລີນຊານ ມີຊານປະຖົມມະຊານ ທຸຕິຍະຊານ ຈົນຮອດຈະຕຸດຖະຊານນະ ຕົວໃດຕົວໜຶ່ງກໍໄດ້ມີສະມາທິ ຈະເລີນສະມາທິຢູ່ເລື້ອຍໆ. ອັນນັ້ນລະເປັນອາຫານຂອງຈິດ ເຮັດໃຫ້ມັນບໍ່ຢາກໄປຫາກິນອາຫານທາງນອກ ບໍ່ຢາກແຫກຮົ້ວອອກໄປຫາກິນທາງນອກ ບໍ່ຢາກໄປຫາກິນຮູບ ກິນສຽງ ກິນລົດ ກິນໂຜດທັບພະ ກິນທຳອາລົມທາງນອກ ມັນກໍກິນອາຫານຢູ່ໃນຮົ້ວນັ້ນແຫຼະ. ນີ້ ອັນນີ້ກໍເປັນຂໍ້ປະຕິບັດອີກອັນໜຶ່ງທີ່ເຮັດໃຫ້ຜູ້ໃດມີແລ້ວກໍຢູ່ໃນພົມມະຈັນນີ້ໄດ້ເຫິງ. ບໍ່ວ່າແຕ່ນັ້ນໃດ ບໍ່ວ່າແຕ່ຄູບາອາຈານເດ້ ອອກຕົນຍາດໂຍມ ລູກຫຼານຊົ່ວເນນກໍຄືກັນ ກໍມີຄວາມສຸກນຳ. ນີ້ ອັນນີ້ຂ້ານ້ອຍເລົ່າໃຫ້ເຮົາຟັງ ນີ້ ໃນເສຂະປະຕິປະທາສູດ ເພິ່ນຈະເວົ້າ ອັນນີ້ຂ້ານ້ອຍເລົ່າໂດຍຫຍໍ້ໃຫ້ເຮົາຟັງ. ຕົວນີ້ ເພາະສະນັ້ນນີ້ສຳຄັນ ສຳຄັນ ຄູບາອາຈານ. ແຕ່ທີ່ສຳຄັນສຸດກໍຢ່າງທີ່ຂ້ານ້ອຍໄດ້ເວົ້າ ພວກເຮົາໄດ້ມາຈັດງານປະພຶດອຸດຖານະວິຖີ ມາເຂົ້າບໍລິວາສະກຳນີ້ ນອກຈາກໄດ້ປະພຶດປະຕິບັດທຳແລ້ວ ເຮົາກະໄດ້ຮັກສາພະວິໄນ ຮັກສາສັງຄະກຳນະ ຮັກສາພະວິໄນນະ ຄູບາອາຈານ. ໄດ້ມາປະພຶດປະຕິບັດທຳ ໄດ້ມາຮັກສາພະວິໄນ ອັນເປັນຮາກເຫງົ້າຮາກແກ້ວຂອງພະພຸດທະສາສະໜາ ໄດ້ມາພົບພໍ້ກັນລະຍານະມິດ. ກັນລະຍານະມິດນີ້ກໍໂຕໜຶ່ງຄືກັນ ທີ່ເຮັດໃຫ້ເຮົາຢູ່ໄດ້ໃນພະສາສະໜາ ບໍ່ຢາກສິກຫັ້ນນະ. ມີໝູ່ຊວນປະພຶດປະຕິບັດທຳ ມີໝູ່ຊວນນັ່ງສະມາທິ ມີໝູ່ຊວນທ່ອງປາຕິໂມກນີ້ ມັນກະເປັນຕາຄືຢູ່ໃດ໋. ແຕ່ມີໝູ່ຊວນກິນແຕ່ເຂົ້າແລງ ສົມມຸດຫັ້ນນະ ຊວນແຕ່ໄປຫາເອົາເລກ ຊວນແຕ່ໄປຫາຈີບສາວຕັ້ງວົງນັ້ນນີ້ ຫວາຍ ມັນກໍບໍ່ຢາກເຫິງຄືກັນເດ້. ນີ້ກັນລະຍານະມິດນີ້ກໍຄືກັນ ນີ້ຄູບາອາຈານເຮົາ ນັ້ນລະຈັ່ງວ່າອັນນີ້ໜ້າອະນຸໂມທະນາ ແລ້ວກໍຄວນທີ່ຈະເຮັດເລື້ອຍໆ. ຂ້ານ້ອຍນີ້ເວົ້າຊື່ໆ ທີ່ຢູ່ໄດ້ຈົນຮອດຄູ່ມື້ນີ້ ສ່ວນໜຶ່ງກໍມາຈາກນີ້ແຫຼະ ການໄປຫາບໍລິວານ ການປີກວິເວກ ການມີພໍ່ແມ່ຄູບາອາຈານ ມີກັນລະຍານະມິດຫັ້ນນະ ໃນການປະພຶດສິນປະພຶດທຳກໍຢູ່ໄດ້ ຢູ່ໄດ້ແລ້ວກໍມີຄວາມສຸກພ້ອມໃດ໋. ບໍ່ແມ່ນຢູ່ໄດ້ຄິດເຖິງພຶດຕິກຳຕົວເອງຂຶ້ນມາລະ ໂອ້ຍ ເໝືອນກັບໄຟໄໝ້ຢູ່ໃນຈິດໃນໃຈ ນີ້ກໍບໍ່ຄັກຄືກັນ. ນີ້ ເວົ້າເປັນພາສາໃນໜັງຈີນເຂົາວ່າ ກົ້ມໜ້າບໍ່ອາຍດິນ ເງີຍໜ້າບໍ່ອາຍຟ້າ ນັ້ນລະຈຶ່ງຈະເປັນຊີວິດຂອງລູກຜູ້ຊາຍແທ້ໆ ແຕ່ເວົ້າແບບນັ້ນນະ. ນີ້ກົ້ມໜ້າບໍ່ອາຍດິນ ເງີຍໜ້າບໍ່ອາຍຟ້າ ນີ້ລະຄືຄົນທີ່ຖືວ່າຢູ່ໃນໂລກ ຢູ່ໃນສັງຄົມໄດ້ຢ່າງສະບາຍໆ. ແຕ່ເຮົາຄືກັນ ກົ້ມໜ້າບໍ່ອາຍດິນ ເງີຍໜ້າບໍ່ອາຍຟ້າ ຄິດເຖິງພຶດຕິກຳຕົວເອງແລ້ວ ໂອ້ ສິນເຮົາກໍບໍລິສຸດ ບໍ່ໄດ້ເປັນຄົນໜ້າຫວ້າຍຫຼັງຫຼອກ ບໍ່ໄດ້ເປັນຄົນປາກຢ່າງໃຈຢ່າງ ບໍ່ໄດ້ເປັນຄົນຂີ້ຕົວະຫຼອກລວງໃຜ ຊື່ສັດຕໍ່ທຳຕໍ່ວິໄນ. ອັນນີ້ລະ ທີ່ຈະເຮັດໃຫ້ພຸດທະສາສະໜາຂອງເຮົາໝັ້ນຄົງທະນົງແກ່ນ ເຮົາກໍຈະມີຄວາມສຸກພ້ອມ. ນີ້ ງານປະພຶດອຸດຖານະວິຖີ ຈຶ່ງເປັນງານໜຶ່ງທີ່ສຳຄັນ. ໃນທາງສັງຄະກຳນີ້ກໍເປັນສັງຄະກຳທີ່ສູງສຸດ ໄດ້ອາໄສສົງຫຼາຍ ໃນຍັດຕິຈະຕຸດຖະກຳ ໂດຍສະເພາະໃນການອອກອະພານະກຳນີ້ ອາໄສສົງບໍ່ຫຼຸດ 20 ອົງ. ນີ້ ອາໄສສົງບໍ່ຫຼຸດ 20 ອົງ ເປັນສັງຄະກຳທີ່ໃຫຍ່ສຸດໃນທາງພະວິໄນ. ນີ້ເຮົາມາໄດ້ປະພຶດປະຕິບັດແບບນີ້ ຈຶ່ງມີປະໂຫຍດຢູ່ເຖິງສາມສີ່ອັນ ຢ່າງທີ່ຂ້ານ້ອຍໄດ້ເວົ້າ. ໜຶ່ງ ມາໄດ້ປະຕິບັດທຳ ຂູດເກົາກິເລດໃນຈິດໃນໃຈເຮົາ. ສອງ ໄດ້ມາຮັກສາພະວິໄນ. ສາມ ມາໄດ້ພົບພໍ້ກັນລະຍານະມິດ. ກໍຊິມີແຕ່ກັນລະຍານະມິດຕິເນາະ ເພາະວ່າສາຍພໍ່ແມ່ຄູບາອາຈານ ສາຍພໍ່ທ່ານໃຫຍ່ເຮົານີ້ ກໍຊິບໍ່ມີທີ່ມາຫາສັກລາຍນຳກັນ. ແຕ່ວ່າທາງຝັ່ງຫ້ວຍນີ້ ໂອ້ ຖ້າບໍລິວານນີ້ມີຫຼາຍແບບເດ້. ບາງໝ່ອງສັກລາຍ ບາງໝ່ອງສ່ອງພະ ບາງໝ່ອງຕັ້ງຄູຄາຍຮຽນຄາຖາ ມີຫຼາຍໝ່ອງເດ້ ມີຫຼາຍແບບ. ນີ້ ແຕ່ອັນນີ້ເຮົາມາຂູດເກົາປະພຶດປະຕິບັດໃນພາກສ່ວນທີ່ເປັນສິນເປັນທຳ ເປັນສິນເປັນທຳອັນບໍລິສຸດ ເພື່ອເຊາະສະແຫວງຫາຄວາມສຸກທີ່ເປັນນິລະມິດສຸກ ຄວາມສຸກທາງໃນໃຫ້ມັນເກີດ. ອັນນີ້ເປັນບຸນເປັນກຸສົນແທ້ໆເນາະ. ອັນນີ້ຂ້ານ້ອຍໂອ້ລົມກັບພໍ່ແມ່ຄູບາອາຈານ ອີກທັງທີ່ເປັນອາຈານກຳ ທັງທີ່ເປັນພະປະລິວາສະກຳ ລູກຫຼານເຈົ້າເນນ ອອກຕົນຍາດໂຍມ. ອັນນີ້ໂດຍສົມມຸດ ໂດຍສົມມຸດເພິ່ນແຕ່ງຕັ້ງຊື່ໆດອກ ໃຫ້ເປັນຫົວໜ້ານັ້ນຫົວໜ້ານີ້ ທີ່ຈິງກໍເຮົານີ້ແຫຼະເປັນຫົວໜ້ານຳກັນເບິດ. ຫົວໜ້າທີ່ຈະເປັນຜູ້ນຳທາງຈິດທາງວິນຍານ ນຳພາຍາດໂຍມ ນຳພາພຸດທະບໍລິສັດ ຄືເຫຼົ່າພິກຂຸເຮົານີ້ ເໝືອນກັບຊ້າງຄະນະນີ້ ຮັກສາພະສາສະໜາ ນຳພາປະພຶດປະຕິບັດພວກເຮົາທັງຫຼາຍ. ແຕ່ວ່າຂ້ານ້ອຍເນາະ ໃນນາມທີ່ໝູ່ແຕ່ງໃຫ້ເປັນຫົວໜ້າເຜີຍແຜ່ນັ້ນນະ ກໍຫວັງວ່າງານຂອງພວກເຮົານີ້ຈະມີຢູ່ເລື້ອຍໆ ມີຢູ່ທຸກປີ ແລ້ວກໍຄູບາອາຈານເຮົາກໍຢ່າຖືເບົາໃນສັງຄະກຳໂຕນີ້ ໃຫ້ໄດ້ພາກັນດຳລົງໄວ້ຢູ່ຕະຫຼອດເນາະ ຂ້ານ້ອຍເນາະ. ເອົາລະເນາະ ທ້າຍທີ່ສຸດ ຂ້ານ້ອຍອາດຕະມາພາບກ່າວສິ່ງລະອັນພັນລະນ້ອຍ ກະສົມຄວນແກ່ເວລາ. ໃນທ້າຍທີ່ສຸດນີ້ ກໍຂໍອ້າງເອົາຄຸນພະສີລັດຕະນະໄຕ ຄຸນສິນຄຸນທຳ ຄຸນງາມຄວາມດີທັງຫຼາຍ ຈົ່ງມາປົກປ້ອງຄຸ້ມຄອງພໍ່ແມ່ຄູບາອາຈານ ລູກຫຼານເຈົ້າເນນ ອອກຕົນຍາດໂຍມ ໃຫ້ປະສົບກັບຄວາມສຸກຄວາມຈະເລີນ ຫາຍທຸກຫາຍໂສກ ຫາຍໂລກຫາຍໄພ ສົມຄວາມມຸ່ງມາດປາດຖະໜາ ໃນສິ່ງທີ່ຊອບປະກອບດ້ວຍທຳກັນເບິດທຸກຜູ້ທຸກຄົນ ທຸກທ່ານທຸກອົງດ້ວຍເທີ້ນ. ກໍຂໍຂອບບຸນຂອບຄຸນເດດຄຸນພໍ່ແມ່ຄູບາອາຈານ.